ເອົ້າ ພີ່ນ້ອງ ເປີດພາບວິດີໂອຂຶ້ນມາກໍມາພົບມາພໍ້ກັບເຮົາສອງຄົນຢູ່ຮົ້ວຢູ່ສວນຄືເກົ່າພີ່ນ້ອງ. ຍາຍສຸ ຕອນນີ້ເຮົາຢູ່ໃສ? ຢູ່ສວນບໍ່? ຢູ່ກອໜໍ່ໄມ້. ບໍ່ແມ່ນເດ້ຍາຍສຸ ເພາະວ່າທັງ FC ທັງພີ່ນ້ອງເພິ່ນ ເວລາເຮົາອອກອາກາດ ຫຼືວ່າເຮັດຄລິບໄປນີ້ ເພິ່ນເຫັນໃດ ເພິ່ນເຫັນເຮົາໃດ. ເພາະວ່າມື້ໜຶ່ງ ມື້ນະ ຂອງຂ້ອຍຢູ່ສວນ ແມ່ນຂ້ອຍຢູ່ກອໜໍ່ໄມ້ຕອນນີ້ກໍໄດ້. ມື້ນະເຫັນພີ່ນ້ອງເພິ່ນຄອມເມັນເຂົ້າມານີ້ ເພິ່ນຖາມວ່າ ແຕ່ວ່າຊື່ເປັນພາສາອັງກິດເນາະ ເພິ່ນຖາມວ່າ ສະບາຍດີ ຂ້ອຍຢາກຮູ້ວ່າເຈົ້າຢູ່ກຸງເທບແຖວໃດ ເພິ່ນວ່າ ຖ້າມີເວລາກໍຕອບຂ້ອຍແດ່ ເພິ່ນວ່າ. ກໍຊິຖືເວລາຖືໂອກາດມາເຮັດຄລິບ ທຳຄລິບ ແລ້ວກໍຊິບອກພີ່ນ້ອງ ແລ້ວກໍຊິມັດລວມໄປເລີຍພີ່ນ້ອງ ມັດລວມແລ້ວກໍບອກພີ່ນ້ອງໃນຄລິບນີ້ແຫຼະ ບໍ່ວ່າພີ່ນ້ອງທັງຝັ່ງໄທ ແລ້ວກະຝັ່ງລາວ ແລ້ວກະພີ່ນ້ອງທັງຕ່າງປະເທດ ກະສະບາຍດີ ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງມົນບັນນາພາເລາະ ແລ້ວກະກັບຍາຍສຸເນາະ ຍາຍສຸເນາະ. ເຮົາກະມາ ແລ້ວກໍບັກຂາວພອນຂ້ອຍນຳ. ເຮົາກໍມາອັນນັ້ນບັດນີ້ ເຮົາກໍມາບອກພີ່ນ້ອງ ກ່ອນຈະໄປບອກພີ່ນ້ອງ ເຮົາກໍມາຂອບບຸນຂອບຄຸນປະເທດໄທເນາະ ຂອບບຸນຂອບຄຸນປະເທດໄທເດີ ແລ້ວກໍຂອບຄຸນເຈົ້ານາຍທີ່ໃຫ້ເຮົາພັກອາໄສພີ່ນ້ອງຢູ່ທີ່ນີ້ເນາະ. ເອົ້າ ເຮົາມາເກີ່ນກັນເລີຍເນາະ ຍາຍສຸເນາະ ເກີ່ນແລ້ວກໍບອກພີ່ນ້ອງເລີຍ ໃຫ້ພີ່ນ້ອງຮູ້ຈັກກັນເລີຍ. ຕອນນີ້ກະເຮົາມາອັດຄລິບກໍເປັນວັນພຸດເນາະ ຍາຍສຸ ຍາມແລງໆ ຫຼັງຈາກເລີກວຽກເລີກງານກະມາອັດຄລິບຢູ່ຮົ້ວຢູ່ສວນນີ້ແຫຼະພີ່ນ້ອງ ມາກອໜໍ່ໄມ້ເນາະ ເກັບໜໍ່ໄມ້ຄືເກົ່າ. ຢູ່ຮົ້ວຢູ່ສວນ ຢູ່ກອໜໍ່ໄມ້ຢູ່. ຍາຍສຸກໍກຳລັງເກັບໜໍ່ໄມ້ ເກັບໜໍ່ໄມ້ຊິມື້ແກງມື້ແລງ ມີແຕ່ແໜງມັນພີ່ນ້ອງເອີຍ ໜໍ່ໄມ້. ມື້ນີ້ກໍເປັນວັນພຸດ ວັນທີ 14 ພຶດສະພາຄົມ ເຮົາຢູ່ທີ່ກຸງເທບມະຫານະຄອນເນາະ. ເພິ່ນວ່າຢູ່ແຖວໃດ ເພິ່ນວ່າຢູ່ແຖວໃດບອກແດ່ ຄັນມີເວລາ ເຮົາກໍຕອບໄປທາງຄອມເມັນແລ້ວແຫຼະ ແຕ່ເພິ່ນກໍຍັງບໍ່ໄດ້ຕອບມາເນາະ ຫຼືວ່າເພິ່ນບໍ່ທັນໄດ້ເບິ່ງຄລິບເຮົາ ເຮົາກໍຊິຕອບໃນຄລິບນີ້ເລີຍພີ່ນ້ອງ ແລ້ວກໍບອກພີ່ນ້ອງເລີຍ. ຫຼັງຈາກທີ່ເຮົາທຳຊ່ອງທຳຄລິບອອກໂຊຊຽວ ອອກທາງອາກາດໄປນີ້ກະມີຜູ້ນ້ອງຮູ້ເຫັນໝົດສູ່ຄູ່ສູ່ຄົນ ແຕ່ວ່າເພິ່ນກໍຍັງບໍ່ຮູ້ວ່າເຮົາຢູ່ແຖວໃດເຂດໃດ. ຕອນນີ້ຍາຍສຸກະຫັກໜໍ່ໄມ້ ເພິ່ນຢືນຫັກແໜງໜໍ່ໄມ້ພີ່ນ້ອງເອີຍ ຫັກແໜງໜໍ່ໄມ້ໄປແກງແລງ. ເຮົາກໍມາບອກພີ່ນ້ອງເລີຍວ່າ ເຮົາຢູ່ກຸງເທບມະຫານະຄອນ ຖະໜົນເອກະໄຊ ຊອຍ 83/1 ບາງບອນພີ່ນ້ອງ ກຸງເທບ. ບອກພີ່ນ້ອງໄປເລີຍໄດ໋ ຍາຍສຸເອີຍ ເພິ່ນກໍຊິຮູ້ວ່າເຮົາຢູ່ເຂດນີ້ເນາະ ເພາະວ່າເຮົາອອກອາກາດ ເຮົາກໍໄປຖ່າຍຄລິບຕາມທ້ອງຕະຫຼາດ ຫຼືວ່າເຮັດຄລິບກໍເຮັດແບບບ້ານໆ ພີ່ນ້ອງ ເຮັດຄລິບບ້ານໆ ເຮັດຄລິບແບບບ້ານໆນີ້ແຫຼະພີ່ນ້ອງ ເພື່ອວ່າເປັນຄວາມເຮັດໄວ້ຄວາມຊົງຈຳຄັ້ງໜຶ່ງຂອງເຮົາທີ່ເຄີຍມາຢູ່ກຸງເທບ ເຄີຍມາຢູ່ທີ່ນີ້ເນາະ ກະເຮັດຄລິບລົງໄປພີ່ນ້ອງ. ກະຂອບບຸນຂອບຄຸນພີ່ນ້ອງທີ່ເຂົ້າມາເບິ່ງເຂົ້າມາຊົມ ຜູ້ເພິ່ນທັກຖາມເຂົ້າມາເປັນຈັກຄົນຢູ່ໃສພີ່ນ້ອງ ແຕ່ວ່າເພິ່ນຂຽນເປັນພາສາລາວເຂົ້າມາເນາະ ແຕ່ວ່າໜ້າໂປຣໄຟລ໌ເພິ່ນກໍເປັນພາສາອັງກິດ. ບ່າວມົນອ່ານບໍ່ໄດ້ນະເຮີ້ຍ ຄືນາມສະກຸນ ພາສາອັງກິດຄືນາມສະກຸນຂ້ອຍແຫຼະ ກໍບໍ່ຮູ້ດອກ ພາສາອັງກິດອ່ານບໍ່ໄດ້ພີ່ນ້ອງ ອ່ານບໍ່ໄດ້ ໃຫ້ພີ່ນ້ອງເບິ່ງ ໃຫ້ພີ່ນ້ອງອ່ານນຳ. ສະບາຍດີ ເພິ່ນວ່າ ຂ້ອຍຢາກຮູ້ວ່າເຈົ້າຢູ່ກຸງເທບ ຢູ່ແຖວໃດ ຖ້າມີເວລາກໍຕອບແດ່ ກໍຊິມາຕອບໃນຄລິບນີ້ແຫຼະໃຫ້ພີ່ນ້ອງ. ຕອນນີ້ກໍຍາຍສຸເລາະເກັບໜໍ່ໄມ້. ຕອນນີ້ກໍຍາຍສຸເລາະເກັບໜໍ່ໄມ້ ໄດ້ຫຼາຍບໍ່ຍາຍສຸ? ເດ້ ສ່ຳນັ້ນແຫຼະ ໃນກະລະມັງຂ້ອຍໄດ້ມີແຕ່ແໜງມັນ. ບາງຄົນເພິ່ນເຫັນໃນຄລິບເຮົາກໍບາງເທື່ອກໍໄປຫາປາແດ່ເພິ່ນວ່າ ບາງເທື່ອກໍໄປເດີນຕະຫຼາດແດ່. ບາງຄົນກໍໂທມາ ຫຼາຍຄູ່ຫຼາຍຄົນຢູ່ໄດ໋ ໂທມາຖາມວ່າ ຢູ່ໃສ ຢູ່ບ້ານ ຢູ່ລາວບໍ່ ຫຼືຢູ່ໃສ ເພິ່ນວ່າ. ບາງເທື່ອບາງຄລິບກໍຄືແບບໄປຫາປາ ເພິ່ນວ່າ. ກໍຕອນນີ້ກໍຢູ່ກຸງເທບນີ້ແຫຼະພີ່ນ້ອງ. ຂ້ອຍກໍຊິຫາໜໍ່ໄມ້ມາແກງແລ້ວ. ເປັນວັນອາທິດ ຂ້ອຍກໍໄປຫາປາກັບທີມງານໝູອະວະກາດ ເພິ່ນກໍໄປ ກໍໄປນຳເພິ່ນ ແລ້ວກໍໄປຫາຖ່າຍຄລິບນຳ. ເປັນວັນອາທິດເດີ ໄປຖ່າຍຄລິບ ເພາະວ່າເວລາເຮົາກໍມີວັນອາທິດ ແລ້ວກໍວັນເສົາຢຸດ ພີ່ນ້ອງ ບໍ່ໄດ້ໄປທາງໃດ. ມາເດີພີ່ນ້ອງເອີຍ ຄັນຢາກກິນແກງໜໍ່ໄມ້. ຕອນນີ້ຍາຍສຸກໍມາປອກແໜງໜໍ່ໄມ້ ມາແກງແລງເນາະ. ມີແຕ່ແໜງໜໍ່ໄມ້ ກໍບໍ່ໄດ້ມີໜໍ່ເດີ. ກ່ອນຊິໄດ້ກິນກໍພຸ້ນແລ້ວ ເດິກພຸ້ນແລ້ວນີ້. ຈັກທຸ່ມຍາຍສຸຈັ່ງຊິໄດ້ກິນ? ຈັກໄດ້ທັນໄດ້ຕົ້ມຢູ່ ຍັງຢູ່ກໍໜໍ່ໄມ້ຢູ່ຕອນນີ້. ຊິປະມານພຸ້ນແຫຼະເນາະ ທຸ່ມ 2 ທຸ່ມແລ້ວ. ທຸ່ມ 2 ທຸ່ມພຸ້ນແຫຼະ. ເອົາ ຕອນນີ້ກໍ 6 ໂມງແລ້ວໃດ໋. ຕອນນີ້ກໍ 6 ໂມງແລ້ວ. ຊິໄດ້ກິນ ເປັນຫຍັງກໍຍັງຢູ່ໝ່ອງອື່ນ ເນາະ. ໄຟກໍບໍ່ທັນໄດ້ດັງ ໄຄຢູ່ ໄຄຢູ່ ເຮົາຊິດັງໝໍ້ກະທະເອົາ. ສຽບໝໍ້ກະທະ ບໍ່ໄດ້ດັງໄຟດອກພີ່ນ້ອງ. ຜັກໝີ່ກໍຍັງຢູ່ສວນເພິ່ນພຸ້ນ. ບາດນີ້ ບໍ່ໄດ້ໄປເກັບ ອັນວ່າຊິຂາຍ ແຫຼະ ອັນເຮົາເດ້ ອັນຍານາງເຂົາເດ້ ຍານາງກໍຢູ່ສວນຢູ່ທາງພຸ້ນ ທັງໄດ້ໄປເກັບ. ເປັນຫຍັງກໍຍັງຢູ່ຄົນລະໝ່ອງລະບ່ອນ ກໍຊິ 2 ທຸ່ມແລ້ວໄດ້ກິນ. ມາບອກພີ່ນ້ອງເນາະ ຄລິບນີ້ກໍມາບອກພີ່ນ້ອງ ຄືວ່າພີ່ນ້ອງກໍທັກຖາມເຂົ້າມາເນາະ ວ່າຢູ່ໃສ ເພິ່ນວ່າຢູ່ກຸງເທບ ຢູ່ແຖວໃດ ເພິ່ນກໍຮູ້ຢູ່ດອກວ່າເຮົາຢູ່ກຸງເທບເນາະ. ແຕ່ວ່າບາງເທື່ອເຮົາທຳຄລິບໄປກໍເປັນຄລິບແບບວິຖີຊີວິດພີ່ນ້ອງ ວິຖີຊີວິດເຮົານີ້ ຫຼັງຈາກເລີກງານກໍໄປເດີນຕະຫຼາດແດ່ ລາງເທື່ອກໍໄປເດີນເຂົ້າຂອງຢູ່ເຊເວັ່ນມາກິນແດ່ໄປຊີ້. ເປັນວັນອາທິດເຮົາກໍໄປຕະຫຼາດ. ໃສ ໄດ້ຫຼາຍບໍ່? ເອີ ໄດ້ຫຼາຍຢູ່. ກໍໄດ້ທັງນ້ຳທັງຕົ້ມ ໄດ້ຖ້ວຍໜຶ່ງ ພໍດີກິນສ່ຳນີ້. ແໜງໜໍ່ໄມ້ເນາະ ມາຕົ້ມ ມາຕົ້ມແກງ. ບາງຄົນເບິ່ງຄລິບເພິ່ນກໍຊິແປກຢູ່ ເພາະວ່າ ເອົ້າ ບາງເທື່ອກໍຄືຢູ່ກຸງເທບ ບາງເທື່ອກໍຄືຢູ່ອັນບ້ານເຮົາ. ບາດນີ້ການແຕ່ງໂຕກໍແບບບ້ານໆ ພີ່ນ້ອງເອີຍ ແຕ່ງໂຕແບບບ້ານໆ ຍາມໄປເລາະຫ້າງ ຫຼືໄປຫຍັງກໍໄດ້ ຍາຍສຸລາວກໍມັກນຸ່ງຜ້າຖົງ. ໂທລະສັບກໍມີຄົນໂທເຂົ້າ ໄປຮັບໂທລະສັບກ່ອນ ເບິ່ງກ່ອນໃຜໂທມາ. ຮະ? ແກະໄດ້ໄໝ? ປອກໄດ້ໄໝ? ເບິດເລີຍເດ້ ພໍແລ້ວໄດ້ເບິດ. ພໍແລ້ວບໍ່? ເອີ ມັນເບິດເລີຍເດ້ ພໍແກງໄດ້ສ່ຳ ແບບນີ້ກໍພໍກິນນະ. ພໍກິນບໍ່? ເອົາ ພີ່ນ້ອງ ມາເບິ່ງບັນຍາກາດນຳກັນ. ຕອນນີ້ກໍຢູ່ລິມຄອງພີ່ນ້ອງ ຢູ່ລິມຄອງບາງບອນ. ນີ້ບັນຍາກາດຍາມແລງໆ ຍາຍສຸກໍມາປອກໜໍ່ໄມ້. ກໍນີ້ຊິມີຢູ່ບໍ່ກໍນີ້? ອັນນີ້ມັນບໍ່ຍາວ. ບໍ່ຍາວບໍ່? ຫຼາຍຢູ່ເດ້. ນີ້ເປັນບັນຍາກາດລິມຄອງ. ສອງ ສາມ ສີ່ ຫ້າ ບໍ່ຢາກໄວ້ໃຫ້ມັນຍາວ. ເອີ ອາທິດໜ້າຈັ່ງມາເອົາ ວັນອາທິດຈັ່ງມາເອົາ. ພໍແລ້ວແກງສ່ຳນະ ພໍແກງ. ພາໄປເກັບອັນນັ້ນຕິ ຢານາງຕິ. ໄປເກັບຍອດບວບ. ເກັບຍອດບວບບໍ່? ໄປຕິ. ຕົ້ນໝາກຫຸ່ງເຮົາກໍໄດ້. ໄປ ໄປ ລຸກໄປເກັບ ອັນ ມັນຊິມືດ. ເກັບໃບອັນນັ້ນກ່ອນ ຢານາງແດ່ ໃບອັນນັ້ນແດ່ ຍອດບັກບວບແດ່. ນີ້ກໍມາເບິ່ງບັນຍາກາດຍາມແລງໆນຳກັນ. ຍາຍສຸກໍຍັງບໍ່ໄດ້ໄປບໍ່? ເອົາໄປ ເຂົາວ່າຈະໄປເກັບຍອດບັກບວບ. ມັນອັນນັ້ນ ມັນຄາຜ້າ ມັນຂຶ້ນບໍ່ໄດ້ແລ້ວ ມັນໂຄກ. ຜ້າເຂົາມາປູນະ. ໃນເງົາມັນນີ້. ນີ້ຕົ້ນຫຸ່ງກໍໄດ້ພີ່ນ້ອງ. ຕົ້ນຫຸ່ງເຮົາກໍໝາກນ້ອຍໆນີ້ ພໍໄດ້ກິນບໍ່? ຕອນນີ້ຍາຍສຸກກໍເດີນມາເກັບໝາກບວບ. ເກັບຍອດມັນແຫຼະ. ເອົາຍອດໝາກບວບ ເພາະວ່າລິມຄອງ. ຍານາງກໍຢູ່ໄກພຸ້ນແຫຼະ ຢູ່ທາງພຸ້ນ. ເອົ້າ ພີ່ນ້ອງ ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດ Subscribe ນຳພີ່ນ້ອງ ຈະໄດ້ມີກຳລັງໃຈທຳຄລິບທຳຊ່ອງຕໍ່ໄປ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.